ມາພັກຜ່ອນຈັ່ງໃດຈຶ່ງໃຫ້ໄດ້ເງິນ? ໂອ້ ສຳລັບການພັກຜ່ອນແນວໃດຈະໃຫ້ໄດ້ເງິນເນາະ ສຳລັບຂ້ອຍເອງແມ່ນຕ້ອງມີເຄື່ອງມື ຫຼືວ່າມີວິທີການຫາເງິນຂອງຕົວເອງ. ສຳລັບຂ້ອຍແມ່ນໃຊ້ການເທຣດເນາະ ໃຊ້ການເທຣດ ກໍຖືວ່າສາມາດຫາເງິນໄດ້ທຸກທີ່ ສາມາດວິເຄາະກຣາຟ ສາມາດໃຊ້ຄວາມຮູ້ຄວາມສາມາດ ຫາເງິນໄດ້ທຸກທີ່ເດ້. ພຽງແຕ່ມີອິນເຕີເນັດເນາະ ວ່າຈະພັກຜ່ອນຢູ່ຄາເຟ້ ຢູ່ປ່າ ຢູ່ໃສ ມີອິນເຕີເນັດແມ່ນສາມາດເຮັດວຽກໄດ້ເລີຍ ສາມາດຫາເງິນໄດ້ເລີຍ. ໃຊ້ຄວາມຮູ້ພະຍາຍາມ ມີໂອກາດເດ້. ແລ້ວມື້ນີ້ໄດ້ເທຣດແລ້ວບໍ່? ມີກຳໄລແລ້ວບໍ່? ມື້ນີ້ກໍຖືວ່າແຊັດໄປເນາະ ແຊັດໄປເມື່ອກີ້ນະ ເຂົ້າໄປກໍບວກມາປະມານ 50 ປາຍອີກ. ໂອ້ເນາະ ຖືວ່າເທັກນິກນີ້ໃຊ້ເປັນ MACD ແມ່ນບໍ່? ແມ່ນ ໃຊ້ເທັກນິກທີ່ວ່າເຮົາຝຶກຊ້ອມມາ ມີຄວາມໝັ້ນໃຈ ເພາະວ່າທຸກໆເທັກນິກມັນກໍບໍ່ມີຄຳວ່າ 100 ເປີເຊັນ ຕ້ອງໄດ້ບໍລິຫານທຶນເຂົ້າຊ່ວຍໄດ້. ອັນນີ້ແຫຼະຕ້ອງຝຶກຊ້ອມຮຽນຮູ້ນະ ແຕ່ວ່າມັນກໍມີຄວາມສ່ຽງຢູ່ເດ້ ບາງຄັ້ງໄດ້ເງິນຫຼາຍ ອາດຈະເສຍເງິນຫຼາຍກໍມີ. ກໍຖືວ່າເປັນອາຊີບທີ່ຫາເງິນໄດ້ງ່າຍ ແຕ່ກໍເສຍເງິນງ່າຍເຊັ່ນກັນບໍ່? ແມ່ນແລ້ວ ແມ່ນແລ້ວ ແຕ່ກໍມີຄວາມສ່ຽງຄືກັນ ຂຶ້ນກັບເຮົາເອງພະຍາຍາມພໍນີ້ແຫຼະ.